ສະບາຍດີເພື່ອນໆຊາວສວນກາເຟທຸກທ່ານທຸກຄົນເນາະ ທົ່ວເມືອງປາກຊ່ອງ ແຂວງຈຳປາສັກເຮົາພີ່ນ້ອງ. ອັນນີ້ເອົາແນວທາງມາໃຫ້ພີ່ໃຫ້ນ້ອງເຮົາເບິ່ງກັນເດີພີ່ນ້ອງເດີ. ອັນນີ້ເປັນສວນກາເຟກາຕິມໍເດີພີ່ນ້ອງເດີ. ສວນກາເຟກາຕິມໍພີ່ນ້ອງ ປູກມາໄດ້ 2 ປີພີ່ນ້ອງ 2 ປີກວ່າໆ ກຳລັງເລີ່ມຕິດດອກຕິດໝາກພີ່ນ້ອງເນາະ. ປີນີ້ກໍຊິພໍໄດ້ເດັມໄດ້ເກັບຢູ່ພີ່ນ້ອງ. ອັນນັ້ນແນວທາງເດີພີ່ນ້ອງເດີ ການປູກກາເຟແບບນີ້ພີ່ນ້ອງ ເຮົາປູກໃນໄລຍະຫ່າງນີ້ປະມານຢູ່ 70 ເຊັນເດີພີ່ນ້ອງເດີ ຫຼືວ່າ 60 ເຊັນກໍໄດ້ພີ່ນ້ອງເນາະ. ນີ້ ປູກ 60 ເຊັນພີ່ນ້ອງ ເປັນແຖວຍາວເນາະ ແລ້ວກໍມາໄລຍະຫວ່າງກວ້າງພີ່ນ້ອງ ຄວາມກວ້າງເພິ່ນເນາະ ອັນນັ້ນຄວາມຖີ່ ອັນນີ້ເປັນຄວາມກວ້າງເນາະ. ຄວາມກວ້າງນີ້ປະມານ 3 ແມັດພີ່ນ້ອງເນາະ ຫຼືວ່າເອົາ 3 ແມັດເຕັມ ບໍ່ວ່າປະມານເດີພີ່ນ້ອງເດີ. ເຮັດແບບນີ້ງາມ ກາເຟບໍ່ໂຊເດີພີ່ນ້ອງ ກາເຟງາມສະເໝີເລີຍ ເພາະວ່າມັນໄດ້ເພິ່ງສົມດຸນກັນພີ່ນ້ອງ ຄວາມຊຸ່ມຊື່ນທາງດິນເນາະພີ່ນ້ອງເນາະ ມັນຮົ່ມເດີ. ອັນນີ້ເອົາມາຝາກມາຕ້ອນໃຫ້ພີ່ໆນ້ອງໆເຮົາໄດ້ເບິ່ງໄດ້ຊົມກັນເນາະພີ່ນ້ອງເນາະ ເພື່ອເປັນແນວທາງ ເປັນແບບຢ່າງພີ່ນ້ອງ ລອງເອົາໄປປັບປຸງພັດທະນາກັນພີ່ນ້ອງເນາະ. ຊາວໄຮ່ຊາວສວນກາເຟເຮົາ ເອົາ ມີຫຍັງກະຄອມເມັນມາເວົ້າມາລົມກັນເດີພີ່ນ້ອງເດີ ທັກທາຍກັນພີ່ນ້ອງ ເພື່ອເປັນກຳລັງໃຈໃຫ້ກັນ ສູ້ໆໄປນຳກັນພີ່ນ້ອງ ເພື່ອຄວາມຢູ່ລອດ. ເອົາ ຂອບໃຈຫຼາຍໆພີ່ນ້ອງ ທີ່ເຂົ້າຢ້ຽມເຂົ້າຊົມເດີເພື່ອນໆ.